ຂໍນອບນ້ອມແດ່ພະຜູ້ມີພະພາກເຈົ້າ ພະອົງນັ້ນເປັນຜູ້ໄກຈາກກິເລດ ຕັດສະຮູ້ຊອບໄດ້ໂດຍພະອົງເອງ. ຈະເປັນສະຖານທີ່ສິ້ນສຸດຂອງການເປັນຢູ່ນະ, ສະຖານທີ່ທີ່ສິ້ນສຸດການເປັນຢູ່ຂອງຄົນ. ເກີດຂຶ້ນ ຕັ້ງຢູ່ ແລ້ວກໍດັບໄປ, ເມື່ອດັບໄປກໍຄືທີ່ສິ້ນສຸດ. ແຕ່ຫຼັງຈາກທີ່ວ່າຕາຍໄປແລ້ວເນາະ ກໍເປັນເລື່ອງຜົນຂອງການກະທຳຕອນທີ່ວ່າຍັງເປັນມະນຸດຢູ່ ວ່າຈະໄປດີຫຼືໄປຮ້າຍເນາະ. ແຕ່ນັ້ນກໍຄືຈະເປັນເຕົາຫຼໍ່ເນາະ. ຄົນຈະເປັນປະເພດໃດກໍແຕ່ນະ ທີ່ພະພຸດທະເຈົ້າເພິ່ນໄດ້ບອກໄວ້ວ່າ ສັດທັງປວງນະ ທັງທີ່ເປັນຄົນໜຸ່ມ ຄົນແກ່ ທັງທີ່ເປັນຄົນພານ ແລະ ບັນດິດ ທັງທີ່ຮັ່ງມີ ແລະ ຍາກຈົນ ລ້ວນແຕ່ມີຄວາມຕາຍເປັນທີ່ໄປໃນເບື້ອງໜ້າ. ປຽບເໝືອນພາຊະນະດິນອັນຊ່າງໝໍ້ປັ້ນແລ້ວ ທັງນ້ອຍ ແລະ ໃຫຍ່ ທັງທີ່ເຜົາສຸກແລ້ວ ແລະ ຍັງດິບຢູ່ ລ້ວນແຕ່ມີການແຕກທຳລາຍເປັນທີ່ສຸດສັນໃດ, ຊີວິດຂອງສັດທັງຫຼາຍກໍມີຄວາມຕາຍເປັນທີ່ໄປໃນເບື້ອງໜ້າສັນນັ້ນ. ຄົນເຮົາກໍມີການຕາຍເປັນທີ່ສຸດນະ, ອັນນີ້ກໍຄືເປັນສິ່ງທີ່ເຮົາຄວນພິຈາລະນາ. ອີກປະການໜຶ່ງ ພະຜູ້ມີພະພາກເພິ່ນໄດ້ບອກໄວ້ນະ ຢູ່ໃນທຳນັ້ນບອກວ່າ ອະນິດຈາ ວັດຕະ ສັງຂາລາ ສັງຂານທັງຫຼາຍບໍ່ທ່ຽງໜໍ, ອຸປາທະວະຍະທຳມິໂນ ມີຄວາມເກີດຂຶ້ນ ແລ້ວກໍເສື່ອມໄປເປັນທຳມະດາ, ອຸປັດສິດຕະວາ ນິລຸດສັນຕິ ມີຄວາມເກີດຂຶ້ນແລ້ວກໍຍ່ອມດັບໄປ. ເຕສັງ ວຸປາສະໂມ ສຸໂຂ ການເຂົ້າໄປລະງັບສັງຂານເຫຼົ່ານັ້ນເສຍໄດ້ນີ້ເປັນຄວາມສຸກ. ຄົນນ້ອຍ ຄົນໃຫຍ່ ຄົນແກ່ກໍຕາມ ກໍດັບໝົດກັນທັງນັ້ນແຫຼະເນາະ. ປັດສິມະວາຈາທີ່ພະພຸດທະເຈົ້າໄດ້ຕັດໄວ້ກ່ອນທີ່ເພິ່ນຈະໄດ້ປະລິນິບພານ, ເພິ່ນກໍຍັງໄດ້ບອກໄວ້ວ່າ ພິກຂຸທັງຫຼາຍ, ເຮົາຂໍເຕືອນທ່ານທັງຫຼາຍວ່າ ສັງຂານທັງຫຼາຍມີຄວາມເສື່ອມໄປເປັນທຳມະດາ. ທ່ານທັງຫຼາຍຈົ່ງເຖິງພ້ອມດ້ວຍຄວາມບໍ່ປະໝາດເຖີດ. ອັນນີ້ເປັນປັດສິມະວາຈາ, ເປັນວາຈາມີໃນຄັ້ງສຸດທ້າຍຂອງພະຜູ້ມີພະພາກເຈົ້າ.